ສະບາຍດີພີ່ນ້ອງ ຍິນດີເຂົ້າສູ່ຊ່ອງຜູ້ໄທ Channel ພີ່ນ້ອງ. ມື້ນີ້ສຽງແຫບແດ່ພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆເດີ ເພາະວ່າແມ່ພຸດເປັນຫວັດ ເຈັບຄໍ ເປັນຫວັດມາແລ້ວສອງມື້ສາມມື້ແລ້ວພີ່ນ້ອງ. ຟ້າກໍມືດ ມືດ ມືດຄຶ້ມ ຝົນກໍຕົກຢູ່ຄູ່ມື້ພີ່ນ້ອງ ແຕ່ວ່າຕົກແຍະໆ ແຍະໆ ໜ້ອຍດຽວ ບໍ່ພໍວ່າຊິມີນ້ຳໃນໄຮ່ນານະພີ່ນ້ອງ ພໍແຕ່ພົມກາ. ໄປ ມື້ນີ້ຊິໄປຫາແນວກິນກ່ອນພີ່ນ້ອງ ເພາະວ່າເປັນຫວັດແລ້ວກິນອີ່ຫຍັງກໍບໍ່ແຊບພີ່ນ້ອງເອີຍ. ວ່າຊິໄປຫາປັ່ນໄກ່ຢູ່ນຳພີ່ນ້ອງຂ້າງເຮືອນນີ້ມາຕົ້ມກິນກ່ອນ ໄປກັບລູກຊາຍ. ໄປ ນີ້ເຮືອນຢູ່ທາງໜ້ານີ້ ເຮືອນຢູ່ທາງໜ້າໃກ້ໆກັນ. ຄິດຢາກກິນສົດຮ້ອນໆ. ບໍ່ ບໍ່ ແມ່ບໍ່ອາບນ້ຳ ມັນໜາວລູກ ອາກາດມັນເຢັນ ໜາວຫຼາຍ. ມື້ກ່ອນຫັ້ນກໍຕົ້ມກິນນະ ມື້ກ່ອນປ້າເອົາມາໃຫ້ຕົ້ມ ແຕ່ວ່ານີ້ບໍ່ຮູ້ວ່າຊິເຮັດອີ່ສັງກິນ ກໍເລີຍວ່າຊິມາຫາປັ່ນໄກ່ຂອງເຂົາເຈົ້າ ເອົາມາຕົ້ມ ສົດນ້ຳຮ້ອນ ເຮັດສີສົ້ມໆ ຄືຊິສ່ວງ. ໄປຊື້ເຝີມາກິນ ຊື້ເຝີມາກິນກະບໍ່ຮູ້ລົດຊາດພີ່ນ້ອງ ພວກນີ້ເປັນຫວັດເນາະ ລົດຊາດຈັກແຊບຈັກນົວ. ຕ້ອນຮັບແລ້ວ ຊູກ້າ ຊູກ້າ ມາ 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 ມາ. ຕ້ອນຮັບ ໂອ້ຍ ໂກໂກ້ແຮງຄັກ ໂອ້ຍ. ເຫັນເຈົ້າໂພສລົງມື້ນັ້ນຫັ້ນນະ ໂອ້ ເປັນຫວັດອັນນີ້ ໄຂ້ສອງສາມມື້ນະ ກໍຍ່າງໄດ້. ເຂົາລ້ຽງເຂົາຈົນໄດ້ອັນນັ້ນເນາະ ໄດ້ຂາຍ. ໂອ້ ຊຸດນີ້ອັນນີ້ແຫຼະ ຫຼາຍເນາະ 40 ປາຍໂຕ. ແຜ່ໄວ້ເນາະ. ໂອ້ ບໍ່ທັນໄດ້ອອກລູກຈັກເທື່ອ ມີແຕ່ຊື້ຕອນຍັງນ້ອຍ. ບໍ່ ຊື້ຕອນຍັງນ້ອຍ. ນີ້ບໍ່ວ່າຊື້ເອົານຳເຂົາມາລ້ຽງ. ແມ່ນ. ຄັນໝາບໍ່ເຮັດຫັ້ນກໍພໍລ້ຽງ ຄັນຄືຂ້ອຍລ້ຽງ ໂອ້ ຂ້ອຍລະໝຸນມາຕັ້ງແຕ່ນຳໝາເນາະ. ເຫັນບໍ່ ລ້ຽງເປັນຮ້ອຍ ຮ້ອຍໜຶ່ງ ຮ້ອຍປາຍກໍບໍ່ຍັງ. ຈົນໄດ້ຂາຍ. ບໍ່ໄດ້ຂາຍນະ ມີແຕ່ໝາມັນກັດເນາະ. ຄັນໄຂ່ຫັ້ນເກັບມື້ໜຶ່ງໄດ້ຢູ່ 20 30 ໜ່ວຍກະ ແປກໆ ກໍຫຼາຍໆໄດ໋ ເຫັນລະຈັບໄດ້. ເພິ່ນເອົາມາໃຫ້ຂ້ອຍມື້ນັ້ນໂຕໜຶ່ງເນາະ ລາວກໍເວົ້າຢູ່. ເອົ້າ ໝູນ້ອຍອອກລູກວ່າຫັ້ນ. ໂອ້ຍ ອອກ 11 ໂຕ ເຫຼືອສອງໂຕ ໂຕອ້ວນແມ່ນພິການໄດ້ຫັ້ນ. ໝໍ ໂອ້ຍ ຖາມເດ້ ຕ້ອງຫາໄກ່ກ່ອນ. ໝູເພິ່ນອອກລູກ. ຫາໄກ່ກ່ອນ ຫາໄກ່ກ່ອນ. ເປັນສີແນວນີ້ເນາະ. ສີຄືພໍ່. ເຖິກໜຶ່ງແມ່ໜຶ່ງ. ໂຕນີ້ ຄັບແມ່ນກິນແກງ ເກັ່ງ ໂຕນີ້ອູລຸຍເນາະ. ຖ້ານັ້ນເພິ່ນບໍ່ເກັ່ງຫັ້ນ. ຖ້າອັນນັ້ນຫັ້ນບໍ່ເກັ່ງ. ໂອ້ ອອກ 11 ໂຕ ຄືວ່າຍັງເຫຼືອແຕ່ສອງ. ໄດ້ ໃນທ້ອງແມ່ອອກມາ ບັດແດ່ ມັນຫຼາຍໂຕຫຼາຍ. ນີ້ຊະ ອັນນີ້ເດືອນນີ້ລະຊິເກີດ. ບໍ່? ແລ້ວ ເປັນໝູປ່າແມ່ນບໍ່? ພໍ່ມັນສອດໝູປ່າ. ໝູປະສົມເນາະ ໝູປະສົມ. ລູກນີ້ປະສົມກັບໝູແມ່ນີ້ກໍຊິເປັນອອກແບບໝູປ່າໄດ້ບັດນີ້. ຄືໝູປ່າເນາະ. ຖ້າວ່າຂາຍອອກ ມີຄົນມາຊື້ເອົາບໍ່ໄດ້? ຂາຍໂຕໜຶ່ງ. ບໍ່? ໄປຖືກແມ່ມ່ານໄດ້. ບໍ່? ເຂົາກໍເອົາໄປລ້ຽງເນາະ. ບໍ່ແຫຼະ ຫາກິນ. ອຸ້ຍ ລູກຫ້າໂຕຢູ່ນີ້ ເສຍດາຍຈ່ອຍໆ. ຮ້ອງໝູນ້ອຍແລ້ວ. ເອົາຕິ ຈັບໃຫ້ຂ້ອຍເລີຍຕິ. ຈັບໃຫ້ເດີ ລາວຊິເມືອ. ພໍດີເດີ ຊ່ຳນີ້. ຂ້ອຍຫັ້ນ ປ້າເພິ່ນກໍຖາມຢູ່ ເພິ່ນວ່າເຈົ້າຊິລ້ຽງຢູ່ບໍ່ ເພິ່ນວ່າ ຄັນວ່າຊິລ້ຽງ ຂ້ອຍຊິເອົາມາໃຫ້ລ້ຽງ. ຂ້ອຍວ່າ ໂອ້ຍ ຂ້ອຍວ່າ ຂ້ອຍບໍ່ທັນມີໝ່ອງ ຄວາມພ້ອມຂ້ອຍບໍ່ທັນມີ. ຈະລ້ຽງບໍ່ຫຼາຍ ຈະລ້ຽງໃສ່ກໍໄຜ່ເຈົ້າກໍໄດ້. ລ້ຽງໃສ່ກໍໄຜ່ຂ້ອຍ ມັນກໍສັບໜໍ່ໄມ້ຂ້ອຍເບິດຫັ້ນຕິ. ບໍ່ ບໍ່ສັບ. ບໍ່ສັບບໍ່? ກິນຕົວະ. ມັນເຄຍ ມັນເຄຍແລ້ວ ໜໍ່ໄມ້ເຮົາມັນກໍຕາຍບັດນີ້. ສ່ຳໃດ? ສ່ຳພໍດີກິນ. ອ້າວ ເຂົ້າ ເບິ່ງດີ ດີພໍ່ຍ່າລູກ ໃຫ້ພໍ່ຍ່າລະເຂົ້າ. ເອົາໄປ ໄປເບິ່ງໝູນ້ອຍໂລດ ໄປ ໄປເບິ່ງ. ບໍ່ ຂ້ອຍຊິເບິ່ງໄກ່ນຳພໍ່ຍ່າ. ໂຕໃດກໍເອົາ. ໂຕຜູ້ນີ້ປະມານຈັກໂລນີ້? ໂລປາຍ. ໄດ້ກໍເອົາ. ນີ້ເດ້ ດຳບໍ່ໄດ້ເອົາໄວ້ເປັນພໍ່ພັນບໍ່? ນີ້ ຊ່ຳນີ້ພວມແຍງໄກ່ຫັ້ນ. ຝົນຕົກລິນຫຼາຍກະ ໂອ້ ບໍ່ມີຮອດບ່ອນຊິຢູ່. ແລ້ວເກືອແລ້ວຫັ້ນ ຈະເອົາເຂົ້າໃນຫັ້ນເດີ. ສະອອນໄກ່ເພິ່ນຫຼາຍແທ້. ເຮັດຄອກໃໝ່ຕິ ລ້ຽງໃໝ່. ຂ້ອຍບໍ່ທັນມີຄວາມພ້ອມແມ່ສາວເວເອີຍ ຄັນຂ້ອຍມີຄວາມພ້ອມ ຂ້ອຍຈັ່ງຊິຈັດການເພິ່ນໃໝ່ ມັນຈັ່ງຊິອັນ. ເອີ ລາວອ່ອນນີ້ເດ້ ຕົ້ນນີ້ເດ້. ໄດ້ຕົວນີ້ຈ່ອຍ. ຫັ້ນເດ້ ຕົວນັ້ນເດ້ ຕົວດຳເດ້ ມັນເປັນຈັ່ງໃດ? ເອີ ນີ້ ເອີ ເອີ ນັ້ນແຫຼະ. ຍັງແງະ ເອີ ກະແມ່ນຫັ້ນແຫຼະເນາະ ກະບໍ່ຕິ ແບບຄືຂ້ອຍລ້ຽງຄືກັນແຫຼະ ແບບວ່າແຍງ ມັນພວມໄປ ເປັນຕາແຍງຈັ່ງຊີ້ແຫຼະ ກະແຍງ. ເຈົ້າສົມຮັກເສັງແລ້ວເລີຍເນາະ. ແລ້ວເລີຍເດ້. ຢູ່ໃສບັດນີ້ໂຕ? ຈັກວ່າຊິມາຫຼັກແປດ ຈັກວ່າຊິໄປພອນສະຫວັນ ຖາມເບິ່ງພໍ່ເພິ່ນກ່ອນ. ພອນສະຫວັນນີ້ດີກວ່າຫຼັກແປດ. ເອີ ຈັ່ງວ່າຖ້າເບິ່ງ. ຈົບ ມ.7 ແລ້ວຫວາ? ຂ້ອຍຫັ້ນບໍ່ແລ້ວ ມ.4. ເອີ ໄດ້ຍິນເຂົາວ່າຢູ່ພອນສະຫວັນຫັ້ນ ມັນອັນນີ້ ສະອອນໄກ່ ໄລ່ມາແລ້ວໂຕໜຶ່ງ ຕິດໃຈຈິງເດ້. ໄລ່ມາແລ້ວພີ່ນ້ອງ ໄກ່ ລາວຂາຍໂລໜຶ່ງ 90 ພັນ ລາວໂພສລົງຂາຍ ບັດໄປຊື້ເອົາຢູ່ກັບເຮືອນ ລາວໃຫ້ໂລໜຶ່ງ 80 ພັນ. ນີ້ໂຕໜຶ່ງທີ່ຖືກ ນີ້ໂລ 2 ກຳ ຖືກຢູ່ 96 ພັນ ແລ້ວກໍຫຼຸດໃຫ້ອີກ ເອົາແຕ່ ອັນນັ້ນແຕ່ 90 ພັນ. ຊິໄປເຮັດຕົ້ມ ຕົ້ມສົດນ້ຳມັນຮ້ອນກິນ. ສຳລັບຄລິບນີ້ແມ່ພຸດກໍຊິຂໍຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ຂໍອະນຸຍາດໄປຫາເຮັດກິນແລງກ່ອນພີ່ນ້ອງເອີຍ ວ່າຊ່ວງນີ້ສຸຂະພາບບໍ່ຢາກອັນນີ້ປານໃດເນາະພີ່ນ້ອງເນາະ. ໄປກ່ອນພີ່ນ້ອງ ບາຍບາຍ.